ສະບາຍດີ ສະບາຍດີຕອນແລງ. ກະເພື່ອຄວາມຕໍ່ເນື່ອງເນາະ ກະຈະໄດ້ນຳບັນດາທ່ານກັບມາຕິດຕາມຊົມຄລິບການສາທິດປູກໝາກມັນເຜົາເນາະ. ເລີ່ມຈາກມື້ທຳອິດທີ່ໄດ້ໄປກຽມພື້ນທີ່ ແລ້ວກະເຮັດແປງ ຢອດແກ່ນ. ຫຼັງຈາກການຢອດເມັດແລ້ວ ກະມີທຳການຖົມດິນ ເອີ້ນວ່າຖົມດິນເພື່ອໃຫ້ເໝາະສົມກັບການ ເອີ້ນວ່າງອກວ່າຊັ້ນຊະ ກະບໍ່ເລິກຫຼາຍເນາະ ກະບໍ່ຖົມດິນໜາຫຼາຍ. ແລະ ພາຍຫຼັງຖົມດິນແລ້ວ ກະໄດ້ຕິດຕາມມາໃນໄລຍະ 7 ວັນເນາະ. ຈັ່ງຊັ້ນນີ້ ມື້ນີ້ກະມີໂອກາດກັບໄປຖ່າຍຄລິບ ເພື່ອນຳມາເຜີຍແຜ່ ຫຼືວ່າເພື່ອນຳມາໃຫ້ບັນດາທ່ານໄດ້ເຫັນໄດ້ຮູ້ນຳກັນເນາະ. ອັນນີ້ກະຈະເປັນການ ເອີ້ນວ່າຕິດຕາມຫຼັງການປູກໄດ້ອາທິດໜຶ່ງ ກະຈະສັງເກດເຫັນເນາະ ສັງເກດເຫັນເບ້ຍມັນເຜົາເລີ່ມງອກຂຶ້ນຈາກໜ້າດິນເນາະ ເປັນບາງສຸມ ບາງເບ້ຍເນາະ. ອັນນີ້ກະຍັງບໍ່ພ້ອມກັນເນາະ ບໍ່ສະເໝີກັນ. ໝາຍຄວາມວ່າບາງເບ້ຍນີ້ກະຖືວ່າພົ້ນຈາກໜ້າດິນແລ້ວ ກະບາງເມັດເວລາເຄຍເບິ່ງນີ້ກະຫາກະແຕກອອກຈາກກັນເນາະ ອອກເປັນສອງວິ້ງເນາະ. ຈັ່ງຊັ້ນນີ້ ມັນຈະບໍ່ພ້ອມກັນເນາະ. ອັນນີ້ນີ້ໃນໄລຍະ 7 ວັນ ເຫັນວ່າເບ້ຍມັນເຜົາຫັ້ນອອກມາປະມານ 1 ນິ້ວເນາະ. ແລ້ວກະຈະໄດ້ຕິດຕາມແບບນີ້ໄປເປັນອາທິດລະເທື່ອເນາະ ຈົນກວ່າຮອດ 3 ເດືອນ ຈົນກວ່າຮອດມື້ເກັບກູ້ເນາະ. ຈັ່ງຊັ້ນນີ້ ຂ້າພະເຈົ້າກະດ້ວຍຄວາມມັກແດ່ ກະຢາກເປັນການເອີ້ນວ່າສຶກສາບົດຮຽນເລັກໆນ້ອຍໆ ເພື່ອເປັນຄວາມຮູ້ ຫຼືວ່າເປັນບົດຮຽນ ເປັນບ່ອນອີງໄວ້ເນາະ. ເພື່ອວ່າໃນແຕ່ລະທ້ອງຖິ່ນ ການປູກໝາກມັນເຜົາກະອາດຈະບໍ່ແນ່ນອນ ກໍຄືທ້ອງຖິ່ນນີ້ບາງເທື່ອປູກແລ້ວໝາກຈະໃຫຍ່ຈະງາມແຕ່ບໍ່ຫວານ ຫຼືບາງເທື່ອໝາກຫວານແຕ່ໝາກຈະບໍ່ໃຫຍ່ບໍ່ງາມ. ຈັ່ງຊັ້ນນີ້ ກ່ອນຈະລົງມືປູກຂະໜາດຫຼາຍ ກໍຕ້ອງໄດ້ມີການທົດລອງເນາະ ທົດລອງເພື່ອສຶກສາຮຽນຮູ້ໄປນຳກັນ. ຖ້າວ່າເໝາະສົມແລ້ວ ຈຶ່ງຊິກ້າລົງທຶນປູກຈຳນວນຫຼາຍເນາະ. ຈັ່ງຊັ້ນນີ້ ຂໍເຊີນບັນດາທ່ານນັກຮຽນນັກສຶກສາເນາະ ຫຼືວ່າຊາວໄຮ່ຊາວສວນ ຜູ້ທີ່ສົນໃຈ ລໍລຸ້ນນຳກັນເນາະ ຕິດຕາມນຳເຢວ່າງເດີ ໄປກົດຕິດຕາມຊ່ອງຢູທູບ ຊ່ອງສະໝັກຫຼິ້ນເນາະ ຂອງເຢ ເພື່ອຈະໄດ້ລໍລຸ້ນຕິດຕາມຜົນຜະລິດໝາກມັນເຜົາຕໍ່ພື້ນທີ່ ລະອຽດແລ້ວຊິຄຳນວນເນາະ ຄຳນວນສະມັດຕະພາບຕໍ່ພື້ນທີ່ ແລ້ວກະຊິບົ່ງບອກສະມັດຕະພາບ ກໍຄືຫວານບໍ່ ຫຼືວ່າໝາກໃຫຍ່ໝາກງາມບໍ່ ສາມາດສົ່ງອອກຕີຕະຫຼາດໄດ້ບໍ່ເນາະ. ຈັ່ງຊັ້ນນີ້ຢ່າລືມເນາະ ໄປກົດຕິດຕາມ ແລ້ວກະລໍລຸ້ນນຳກັນ ຖ້າເບິ່ງຜົນສຸດທ້າຍ.